ນ້ອງ ມາພາມາເບິ່ງໝາກຂຽບ. ໝາກຂຽບນີ້ກໍມີສອງຊະນິດພີ່ນ້ອງເອີຍ. ໝາກຂຽບນີ້ກໍເປັນໝາກຂຽບຂຽວ ໃນຂາວ ຂຽບທົ່ວໄປເນາະ ທົ່ວໄປຢູ່ອ້ອມແອ້ມບ້ານເຮົາວ່າຊັ້ນຊະ. ແລ້ວກໍນີ້ ຕົ້ນນີ້ກໍເປັນຢູ່ເທົ່າໃດ ແປດເກົ້າໝາກ ແປດເກົ້າໝາກ ແຕ່ເປັນໝາກໃຫຍ່ ໝາກໃຫຍ່ ຕາຕີໜ່ວຍໃຫຍ່ ເພາະວ່າເປັນນ້ອຍ ເວລາເປັນນ້ອຍມັນກໍຈະໜ່ວຍໃຫຍ່ຊີ້ນະພີ່ນ້ອງ. ເບິ່ງໄອ້ນີ້ ຕາຕີໜ່ວຍໃຫຍ່ ວ້າວ ວັດ ສຸກພີ່ນ້ອງ ສຸກແລ້ວ. ເດັດກ່ອນໃຫ້ພີ່ນ້ອງເບິ່ງກ່ອນ ສຸກ. ເວລາສຸກກໍຈະມີມົດໄຕ່ໜ້ອຍໜຶ່ງເນາະ ຂອງທຳມະຊາດພີ່ນ້ອງ. ນີ້ ໝາກສີມ່ວງກໍສະໄຕລ໌ດຽວກັນເດ້ ສຸກກໍຈະເດັດງ່າຍໆ. ເບິ່ງດູ ດົມກ່ອນ ໂອ້ ຫອມພີ່ນ້ອງ ຫອມເນາະ. ແຕ່ແຊບບໍ່? ສຸກຄາຕົ້ນພີ່ນ້ອງ ບໍ່ຕ້ອງຢ້ານເດີ ການສຸກຄາຕົ້ນນີ້ກໍຈະບໍ່ເລເນາະພີ່ນ້ອງເນາະ ເພາະວ່າເພິ່ນເປັນໝາກຂຽບ ໝາກຂຽບໜັງນະພີ່ນ້ອງ. ໝາກຂຽບໜັງມັນຈະສຸກບໍ່ເລພີ່ນ້ອງ. ຈະມີສີມ່ວງ ແລ້ວກໍມີສີນີ້ເນາະ ຢູ່ສວນຂ້າພະເຈົ້າ. ນີ້ ໝາກເພິ່ນກໍຈະຫ້ອຍຢູ່ຈັ່ງຊີ້ລະພີ່ນ້ອງ ອັນຕູ້ອັນຕົ້ນຈັ່ງຊີ້ລະ. ນີ້ ຕົວນີ້ຍັງບໍ່ສຸກເນາະ ສຸກກໍຈະເປັນສະໄຕລ໌ນີ້ ແບບນີ້. ບໍ່ຖ້າບີບດອກພີ່ນ້ອງ ເຮົາແນມໄປເຮົາກໍຮູ້ແລ້ວວ່າມັນສຸກ ບໍ່ຖ້າບີບວ່າຊັ້ນຊະ. ນີ້ ຫອມ ຕົວນີ້ກໍເປັນເຈັດໜ່ວຍເນາະພີ່ນ້ອງເນາະ. ນີ້ ໜ່ວຍນັ້ນ ໜ່ວຍນີ້ ໜ່ວຍນີ້ ແລ້ວກໍນີ້ ນີ້ ນີ້ ວ່າຊັ້ນຊະ. ໂອ້ຍ ຕົວນັ້ນກໍບໍ່ແມ່ນສຸກຢູ່ພື້ນພຸ້ນບໍ່ເນາະ ນີ້ພີ່ນ້ອງ. ບໍ່ແມ່ນສຸກ ສຳບຸກກໍຊິໄປທັກທາຍກ່ອນເນາະ. ຕົວນີ້ກໍເປັນຫຼາຍພີ່ນ້ອງ ນີ້ ຕົວນີ້ຈະເປັນສີຂາວ ຈໍເກົ່າຈໍໃໝ່ວ່າຊັ້ນຊະພີ່ນ້ອງ. ນີ້ ເປັນໜ່ວຍໂຕເກົ່າໂຕໃໝ່ ໃສ່ມູນສັດກໍໃສ່ຂີ້ແບ້ພີ່ນ້ອງເອີຍ ຂີ້ແບ້. ຕົວນີ້ກໍຈະຫຼາຍໜ້ອຍໜຶ່ງເນາະ ຕົວນີ້ກໍໝ່ອງ 10 ປາຍ 20 ໜ່ວຍພີ່ນ້ອງ. ຫ້ອຍອັນໂຕອັນໂຕນ 10 ປາຍ 20 ໜ່ວຍຢູ່ ຕົວນີ້ກໍໄດ້. ກຳລັງຈໍຫຼາຍ ອັນນີ້ນະ ນີ້ ຕະມຸຕະມິ ແບບວ່າໄດ້ກິນທຸກຍາມພີ່ນ້ອງ ເຖິງຊິເປັນອັນເດືອນ 5 ກໍຍັງໄດ້ກິນ ເພາະວ່າເພິ່ນປົ່ງເກົ່າປົ່ງໃໝ່ ແຕກເກົ່າແຕກໃໝ່ຕະຫຼອດ. ເຮົາໃສ່ຝຸ່ນ ໃສ່ຝຸ່ນໄດ້ ມັນກໍຈະແຕກເກົ່າແຕກໃໝ່ຕະຫຼອດເນາະພີ່ນ້ອງເນາະ. ນີ້ ຫຼາຍ ໜ່ວຍນ້ອຍໜ່ວຍໃຫຍ່ນຳກົ້ນກັນມາວ່າຊັ້ນຊະ ໜ່ວຍນັ້ນສຸກ ໜ່ວຍນີ້ສຸກ ປ່ຽນກັນ ຫຼາຍ. ຕົວນີ້ຈະເປັນໜ່ວຍຂຽວ ໜ່ວຍໃນຂາວນະພີ່ນ້ອງ. ແມ່ນເບິດນີ້ນະພີ່ນ້ອງເອີຍ ຫ້ອຍອັນຕູນໂຕນຢູ່ນີ້. ທັກທາຍສະບາຍດີພີ່ນ້ອງ. ໂອ້ ຍັງບໍ່ສຸກເນາະພີ່ນ້ອງເນາະ. ບໍ່ສຸກກໍຈະເປັນສະໄຕລ໌ນີ້ເດ້ພີ່ນ້ອງ. ຖ້າສຸກກໍຈະເປັນສະໄຕລ໌ນີ້ ແນມເບິ່ງກໍນຸ່ມອ່ອນໃນໂຕວ່າຊັ້ນຊະພີ່ນ້ອງ. ອ້າວ ທັກທາຍສະບາຍດີເນາະເດ້ ພໍໄດ້ກິນພີ່ນ້ອງເອີຍ. ຕົ້ນບໍ່ໃຫຍ່ບໍ່ສູງ ເປັນພັນ ຄ້າຍວ່າເປັນພັນເຕ້ຍເນາະ ຕັ້ງແຕ່ຄອດນ້ຳຫັ້ນນະ ເປັນພັນເຕ້ຍຄອດນ້ຳ. ນີ້ ອ້າຍນີ້ກໍໄດ້ນະ ເຫັນບໍ່ ໜ່ວຍໃຫຍ່ພີ່ນ້ອງເອີຍ ແລໃສ່ກັນໂລດນີ້ ຂຽບນະ ໜ່ວຍໃຫຍ່. ໂອເຄ ເອົາ ຂອບອົກຂອບໃຈເປັນເອີຍ ຊິທັກທາຍສະບາຍດີ ຖ່າຍໃຫ້ເບິ່ງໃໝ່ເດີພີ່ນ້ອງ. ນີ້ ຂອງມັກຂອງແຊບນີ້ນີ້ ເມືອວຽງກໍເອົາມາຕ້ອນແມ່ຕ້ອນພີ່ຕ້ອນນ້ອງເນາະ ພໍໄດ້ກິນຜູ້ລະໝາກສອງໝາກພີ່ນ້ອງເອີຍ ແບ່ງກັນວ່າຊັ້ນຊະ.